ອ້າວ ສະບາຍດີ, ມື້ນີ້ກະໄດ້ມາວັດຕາມເຄີຍເນາະ. ມື້ນີ້ແມ່ນວັນທິດ ວັນທີ 28 ເດືອນ October 2025 ເນາະ. ແລ້ວກະມາເບິ່ງໂປຣເຈັກນີ້ແຫຼະ ວ່າເພິ່ນເຮັດຮອດໃສແລ້ວ. ຊ່າງເພິ່ນກະຍັງ ອັນນ່າ ລຸຍຢູ່ຕາມເຄີຍ. ແປວ່າມື້ນີ້ມີສີສັນແຫຼະ ອັນນ່າ ພະຍານາກນະ ຫົກໂຕ ແປວ່າສີ່ໂຕທາງຂ້າງຫັ້ນເພິ່ນກໍແລ້ວ ທາສີເກືອບລຽບຮ້ອຍແລ້ວ. ມີແຕ່ໄດ້ ອັນນ່າ ມາເຮັດຕໍ່ ເຮັດໃຫ້ມັນລະອຽດໜ້ອຍໜຶ່ງ ແລ້ວເພິ່ນກໍຊິແລ້ວລະ. ພາຍໃນທິດນີ້ກໍຊິແລ້ວເບິດລະ. ເພິ່ນຍັງເຮັດຢູ່ເນາະດຽວນີ້. ແປວ່າ ອັນນ່າ ເຮົາເຮັດແບບບອກຫັ້ນແຫຼະວ່າສີຄຳເນາະ, ສີຄຳຢູ່ທາງໜ້າ ແລະ ທາງຂ້າງນີ້ກະສີຂຽວ ສີ່ໂຕ ທາງຂ້າງເບື້ອງຊ້າຍເບື້ອງຂວາ. ກະສີຄຳນີ້ ແປວ່ານັ້ນ ເພິ່ນເວົ້າຫັ້ນເນາະ ອັນນ່າ ແປວ່າສີຄຳນີ້ເພິ່ນເບິ່ງແຍງວັດເນາະ, ເພິ່ນເບິ່ງແຍງຄູບາອາຈານ, ເພິ່ນເບິ່ງແຍງບູດາວ່າຊັ້ນຊະ. ຕອນເພິ່ນຊິຂຶ້ນໄປ enlightenment ເພິ່ນວ່າຂຶ້ນໄປ enlightenment ແປວ່າໄປສອນເລື່ອງ ອັນນ່າ religion ເນາະ ຂອງບູດານີ້ແຫຼະ Buddhism. ແປວ່າພະຍານາກນີ້ເພິ່ນເອົາໃສ່ຢູ່ຮ່ອມຄັນໄດຂອງສິມ ຫຼືວ່າບ່ອນບໍລິເວນວັດ. ແປວ່າເພິ່ນໃສ່ໃຫ້ຫຍັງ? ເພິ່ນໃສ່ ແປວ່າຖືວ່າ protect ຫັ້ນນະ, ແປວ່າ ອັນນ່າ ປະກັນເນາະ, ປະກັນ ອັນນ່າ ຄູບາອາຈານເພິ່ນ ແລະ ປະກັນບໍລິເວນວັດ ແບບເວົ້າຫັ້ນແຫຼະ. ແຕ່ແມ່ນໃຜຮູ້ບໍ່ວ່າສີຄຳນີ້ ສີຂຽວນີ້ ຄວາມໝາຍແມ່ນຫຍັງເນາະ? ສີຄຳນີ້ ແປວ່າມັນ ອັນນ່າ ກ່ຽວກັບ strong ເນາະ, very powerful, protection, wealth, prosperity ເພິ່ນເວົ້ານະ. ແລ້ວກະສີຂຽວນີ້ກ່ຽວກັບທຳມະຊາດ ດິນ ກັບ farmland ການປູກ ການ ອັນນ່າ ຫຍັງນີ້ແຫຼະ. ແປວ່າແມ່ນໃຜຢາກຮູ້ກ່ຽວກັບຄວາມໝາຍສີ ມັນມີຫ້າສີເນາະ, ມີສີຂຽວ ສີຄຳ ສີດຳ ສີຂາວ ແລ້ວກະສີແດງເນາະ. ພະຍານາກນີ້ມີຫ້າສີ. ຄັນແມ່ນໃຜຢາກຮູ້ ໄປຖາມທ່ານ Google ເດີ. Google ນີ້ ໂອ້ ແປວ່າສະຫຼາດກ່ອນໝູ່ຢູ່ໃນໂລກເລີຍ. ເພິ່ນຮູ້ອີ່ຫຍັງໝົດ ຄັນວ່າຢາກຖາມເພິ່ນນະ. ນີ້ເດີ ແປວ່າເພິ່ນກໍຍັງເຮັດຢູ່ຫັ້ນແຫຼະ ແບບບອກຫັ້ນແຫຼະ. ແປວ່າເພິ່ນຍັງທາຢູ່ ມັນບໍ່ທັນລະອຽດເທື່ອ. ຫາກເພິ່ນທາສີໂຕຖາວອນມັນຫັ້ນ ທາແລ້ວ ຫາກຍັງຊິມາ ອັນນ່າ ຈັບສີ ອັນນ່າ ໃຫ້ມັນລະອຽດຢູ່. ນີ້ແຫຼະ ທາງໜ້ານີ້ກໍງາມຫຼາຍເດ້ ນີ້ເດ້. ເພິ່ນຍັງຊິເອົາສີມາປັບໃສ່ຕື່ມອີກຢູ່. ອ້າວ ມື້ນີ້ແມ່ນວັນທິດເນາະ ວັນທີ 28 ເອົາຂ່າວມາໃຫ້ເບິ່ງອີກ. ກໍແບບວ່າແຫຼະ ຕາມເຄີຍ ມາວັດຊຸມື້ ມາຈອບເບິ່ງຄູບາອາຈານ ມາຢ້ຽມເພິ່ນວ່າເພິ່ນເປັນແນວໃດ ເຮັດຮອດໃສລະ. ເທື່ອໜ້າຊິເອົາຂ່າວມາໃຫ້ເບິ່ງອີກ.